ສະບາຍດີພໍ່ແມ່ພີ່ນ້ອງຊາວລາວທຸກໆຄົນເນາະ ທົ່ວທຸກມຸມໂລກ. ມື້ນີ້ຂ້າພະເຈົ້າຊິພາໄປເບິ່ງຖະໜົນຫົນທາງຂອງ ສປປ ລາວເນາະ ຈັ່ງແມ່ນຮຸ່ງເຮືອງເຫຼືອງເຫຼື້ອມຄັກອີ່ຫຼີ. ໂອ້ ສຸດຍອດອີ່ຫຼີ. ເບິ່ງເອົາພີ່ນ້ອງ ຄັນຮອດລະດູຍາມຝົນ ຫຼືວ່າລະດູຍາມໄຮ່ຍາມນາຂອງປະເທດລາວແຫຼະເນາະ ແມ່ນສຸດຍອດອີ່ຫຼີ ຖະໜົນຫົນທາງຄັກອີ່ຫຼີ. ຮຸ່ງເຮືອງເຫຼືອງເຫຼື້ອມຄັກອີ່ຫຼີ. ໂອ້ ເປັນຕາອອນຊອນນະ ເປັນຕາຢາກໄປທ່ຽວເດ້. ຂັບໃສ່ລົດວິບາກນີ້ຄັກເດ້ນະ ລົດວິບາກ ລົດໂຟກວິນບໍ່ຈັ່ງຊີ້. ໂອ້ ຄັກເດ້ ບັດມັນເປັນຕາອອນຊອນເດ້ ຮັກສາໄວ້ເດີ ລາວ ທອງລຸນ ຄຳພັນ ວິພາວັນ ຫຼືວ່າສອນໄຊ ສີພັນດອນ ໂຕຮັກສາໄວ້ ເປັນມໍລະດົກໂລກເດ້ນັ້ນນະ ຮັກສາໄວ້ ບໍ່ຕ້ອງເຮັດອີ່ຫຍັງ ກໍຊັ້ນແຫຼະ ປ່ອຍໄວ້ຈັ່ງຊັ້ນແຫຼະ ຄັກຂະໜາດ. ຊາວໂລກເຂົາມັກເດ້ ເຂົາມັກແບບນັ້ນແຫຼະ. ພວກທີ່ເຂົາມັກໄປຜະຈົນໄພບໍ່ ຫຼືຫຍັງຕ່າງໆຫັ້ນນະ ໂອ້ ຄັກຂະໜາດ. ຂະໜາດວ່າເສັ້ນທາງຫຼັກໄດ໋ນີ້ ເສັ້ນທາງຫຼວງໄດ໋ນີ້ນະ ລະຫວ່າງແຂວງຕໍ່ເມືອງ ລະຫວ່າງເມືອງຕໍ່ແຂວງ ຖະໜົນຍັງສ່ຳນີ້ແລ້ວ ບ່ອນອື່ນບໍ່ຕ້ອງເວົ້າ ບ່ອນອື່ນບໍ່ຕ້ອງເວົ້າ. ຂະໜາດບ່ອນພວກມັນນີ້ ບ່ອນອັນນັ້ນ ອີ່ຫຍັງ ທາງພາກເໜືອເດ້ນີ້ ພາກເໜືອແມ່ນຫຍັງ ມັນເປັນບ່ອນອັນ ເຂົາເອີ້ນວ່າຫຍັງເກາະ ມັນເປັນບ່ອນອັນພຳນັກຂອງພວກມັນຫັ້ນນະ ມັນເປັນສະຖານທີ່ໝັ້ນຂອງພວກມັນຫັ້ນນະ ຂອງພວກລັດຖະບານຄອມມິວນິດລາວແດງຫັ້ນນະ. ເຫັນບໍ່ ມັນຍັງສ່ຳນີ້ແຫຼະ ຂະໜາດມັນປົກຄອງຢູ່ເດ້ດຽວນີ້ນະ ບັກທອງລຸນ ສີສຸລິດເດ້ ເປັນຫົວໜ້າຢູ່ດຽວນີ້ ມັນກໍຄົນທາງເໜືອ ມັນຍັງບໍ່ພັດທະນາທາງເໜືອເລີຍ ຄິດເບິ່ງຕິລະ ມັນກໍຍັງບໍ່ພັດທະນາທາງບ້ານມັນ ບໍ່ສົນ ເຫັນບໍ່ ເອົາຢ່າງດຽວ ເງິນຢ່າງດຽວ ພາລູກພາເມຍຄອບຄົວໄປທ່ຽວຕ່າງປະເທດເສີຍລະ. ຖະໜົນຫົນທາງຊິເປັນຈັ່ງໃດກໍຕາມ ປະຊາຊົນຢູ່ຈັ່ງໃດກໍຢູ່ຈັ່ງຊັ້ນແຫຼະ ຮັກສາໄວ້. ຍາມແລ້ງກໍຂີ້ຝຸ່ນໄງ່ກຸບ ຍາມຝົນກໍ ປູ້ຍ ສຸດຍອດ ເຫຼືອງເຫຼື້ອມຄັກຂະໜາດເນາະ. ແບບນີ້ບໍ່ຕ້ອງອີ່ຫຍັງເລີຍລະ ດຽວນີ້ແບບນີ້ນະ ບໍ່ຕ້ອງເຮັດຫຍັງເລີຍນະ ບໍ່ຕ້ອງໄປໃສມາໃສເລີຍນະ ແບບນີ້ນະ ໄປໃສມາ ໄປບ້ານຕໍ່ບ້ານຕໍ່ບ້ານຊື່ໆນີ້ກໍຍັງໃຊ້ເປັນເວລາເປັນຊົ່ວໂມງ 2 ຊົ່ວໂມງ ມັນກໍໂພດເດ້ສູເອີຍ. ສູມື້ໃດສູຊິພັດທະນາຈັກເທື່ອ ຮະ? ແລ້ວຊິບໍ່ໃຫ້ພວກກູເວົ້າແນວໃດ ທອງລຸນ ສີສຸລິດ ສອນໄຊ ສີພັນດອນ ພວກກູເວົ້າຢູ່ປົກໆຢູ່ນີ້ກໍເພື່ອຫຍັງ? ເພື່ອຢາກໃຫ້ສູມັນປ່ຽນແປງ ເພາະສູມັນປົກຄອງ. ຄັນສູເຮັດບໍ່ໄດ້ ສູກໍໜີ ຊັ້ນສູກໍໜີ ເຂົ້າໃຈບໍ່? ໜີຊະ ເອົາໜີຊະ ນັ້ນໆ ລັດທິມາກເລນິນນັ້ນນະ ເອົາໜີ. ມັນເຮັດອີ່ຫຍັງໃຫ້ສູແດ່? ຮະ? ບູຊາເຂົ້າໄປ ຫົວກະໂຫຼກບັກຄາວມາກ ບັກເລນິນຫັ້ນນະ ບູຊາເຂົ້າໄປ. ໂອ້ຍ ສູນີ້ ສູບໍ່ເບິ່ງບໍ່ ຊາວໂລກເຂົາເປັນແນວໃດ? ສູບໍ່ເບິ່ງຫວາ? ເບິ່ງແດ່ແມ້ ຊາວໂລກເຂົາພັດທະນາຈັ່ງໃດ ເຂົາເຮັດຈັ່ງໃດ ຖະໜົນຫົນທາງໃຫ້ມັນດີ ໃຫ້ການສັນຈອນໄປມາສູ່ຫາສູ່ກັນ ຄ້າຂາຍອີ່ຫຍັງຕ່າງໆ ໃຫ້ມັນໄວ. ສູລະ ໂອ້ ບໍ່ສົນໃຈຫຍັງເລີຍເນາະ ສູຈະເອົາແຕ່ສູຢ່າງດຽວ. ປະຊາຊົນນີ້ປ່ອຍແບບຕາມທຳມະຊາດເລີຍ ບໍ່ແຕກຕ່າງຫຍັງກັບສັດກວ່າ ເອົາເທົ່ານັ້ນ.